ອ້າຍ ອ່ອນໆ. ສຳບາຍດີພໍ່ແມ່ພີ່ນ້ອງທຸກຄົນທີ່ກຳລັງຕິດຕາມຮັບຊົມຊ່ອງອາຄານນ້ອຍຢູ່ເນາະ. ມື້ນີ້ບັນຍາກາດເຊົ້າໆຢູ່ສວນ ແຕ່ວ່າຈຸດປະສົງໃນການມາມື້ນີ້ບໍ່ແມ່ນມາເບິ່ງສວນ ມາຂຸດອ້ນເນາະ ອ້ນ ເຫັນຮູມັນຢູ່ພຸ້ນ ຢູ່ພຸ້ນ ໄປເບິ່ງມາແລ້ວ ໜ້າຈະເປັນອ້ນດອກແຄມໂຕນ້ອຍໆນີ້ ຫາກໍແຍກທາງຈາກພໍ່ແມ່ປະມານນີ້ເນາະ ເພາະວ່າເບິ່ງຮູແລ້ວມັນນ້ອຍໆ ແຕ່ວ່າກ່ອນອື່ນເຮົາຊິບໍ່ຂຸດເທື່ອ ເຮົາຊິໃຊ້ວິທີຊາວບ້ານ ວິທີຊາວບ້ານຄືຕໍ່ໂຕອ້ນເນາະ ລອງໄປເບິ່ງເນາະວ່າມັນຊິອອກມາບໍ່ ຄັນວ່າມັນບໍ່ອອກມາແລ້ວເຮົາຈຶ່ງຊິຂຸດເອົາ. ໂອເຄ ຕິດຕາມໄປເລີຍ ເວົ້າແຮງບໍ່ໄດ້ ດຽວຢ້ານມັນໄດ້ຍິນ. ນີ້ຄືຮູອ້ນ ອ້ນດອກແຄມ. ໂອເຄ ລອງໄປເບິ່ງວິທີການຕໍ່ອ້ນເນາະ ຖ້າກໍລະນີມັນບໍ່ອອກມາແລ້ວຈຶ່ງຊິຂຸດເອົາ. ມັນບໍ່ອອກພີ່ນ້ອງເອີຍ ເພາະວ່າໂຕມັນນ້ອຍໂພດ ມັນຍັງບໍ່ຮູ້ເທື່ອ. ດຽວເຮົາຊິໃຊ້ອັນຂໍ້ຈົກຂຸດເອົາເນາະ. ໂອເຄ ລໍຖ້າເບິ່ງຕອນຂຸດ.ເບິ່ງຈາກຂີ້ມັນແລ້ວ ມັນບໍ່ໃຫຍ່ປານໃດເນາະ ນ້ອຍໆໜຶ່ງ. ມັນໃກ້ຈະຮອດບ່ອນມັນຢູ່ແລ້ວເນາະ ຊິລະຖ້າເບິ່ງ. ນີ້ເຫັນໂຕມັນແລ້ວ ໂອ້ ນີ້ນະຄັບ ໂຕອົ້ນ ບໍ່ແມ່ນໂຕຕົນເດີ ໂຕອົ້ນ ແຕ່ວ່າໜ້າຈະເປັນລູກມັນເນາະ. ເຫັນບໍ່ພີ່ນ້ອງ? ໂອ້ຍ ອອກຍາກເນາະພີ່ນ້ອງເນາະ ແປັບໜຶ່ງ. ເອີຍ ຕົວດຽວນີ້ແຫຼະມັນ ອອກມາ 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 ບໍ່ອອກວະ ໂອ້ ບໍ່ອອກ ຊິອອກບໍ່ອອກ. ນີ້ພີ່ນ້ອງ ກໍມັນກໍບໍ່ໄດ້ນ້ອຍໃດ ໃຫຍ່ຢູ່ ໃຫຍ່ຢູ່. ກ່ອນອື່ນເຮົາຕ້ອງຫັກແຂ້ວມັນເນາະ ເພື່ອບໍ່ໃຫ້ເຮົາກັດ ບໍ່ໃຫ້ກັດເຮົາ ບໍ່ໃຫ້ ນີ້ໄດ້ຢູ່ປະມານໂລໜຶ່ງ. ໂອເຄພີ່ນ້ອງ ແລ້ວຂຸດໂຕນີ້ໄດ້ແລ້ວ ເຮົາຊິໄປຂຸດອີກໂຕໜຶ່ງເນາະ ຢູ່ໃກ້ໆບ້ານ. ອັນນີ້ກໍຫ່າງຈາກບ້ານປະມານ 100 ແມັດໜຶ່ງເນາະ ໃກ້ໆໜຶ່ງ. ນີ້ແຫຼະວິຖີຊີວິດບ້ານໆ ຫາກິນງ່າຍ ຢູ່ງ່າຍ ມີຫຍັງກໍແດກໄປນະ.